ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ນ້ອຍຈະມານຳສະເໜີລາບໝາກຈອງນະເນາະ. ມີໃຜເຄີຍກິນບໍ່ລາບໝາກຈອງ? ຖ້າວ່າໃຜບໍ່ເຄີຍກິນເນາະ ລອງເອົາໄປເຮັດເບິ່ງເດີ. ສູດນີ້ອາດຈະບໍ່ຄົບ ແຕ່ກະແຊບນະ, ເຄື່ອງຄຽງອາດຈະບໍ່ຄົບເນາະ ແຕ່ທຸກຄົນສາມາດໃສ່ຜັກຕາມທີ່ຕົວເອງມັກໄດ້ເລີຍ. ແຕ່ວ່າເຮົາເຮັດລອບນີ້ຈະບໍ່ມີຫອຍເດີ, ບໍ່ແມ່ນຫຍັງ ລືມຊື້ເນາະ. ໄປ ທຸກຄົນໄປເບິ່ງນຳກັນເລີຍ. ກ່ອນຈະລາບໝາກຈອງ ທຸກຄົນຢ່າລືມເອົາໝາກຈອງໄປແຊ່ນ້ຳສາກ່ອນນະເນາະ, ໃຫ້ຊີ້ນມັນຟູແບບນີ້ ແລ້ວເຮົາກະແຍກເປືອກແຍກໃນອອກ, ກຽມຕັ້ງແຕ່ເນື້ອມັນ ຫຼືວ່າຊີ້ນເນາະ ໄວ້ຕ່າງຫາກນະ. ຜັກສະລະແໜ່ ຫຼືວ່າຜັກຫອມປົ່ນອີ່ຫຍັງນີ້ລະ ປົນກັນຫຼາຍຢ່າງເນາະ. ແລ້ວຈະມີໝາກຖົ່ວແດ່ ໝາກເຂືອ ບໍ່ມີຫອຍນະ ເພາະວ່າກະກຽມບໍ່ທັນ. ກໍຈະເປັນເຫຍື່ອປານິນ ເຮົາຕົ້ມນ້ຳປາແດກແລ້ວ ເຮົາກໍໄປເຮັດປົ່ນ. ມາທຸກຄົນ ໃນລະຫວ່າງທີ່ເຮົາລໍຖ້າໃຫ້ປາສຸກນັ້ນເນາະ ເຮົາຊິພາທຸກຄົນໄປໄຈ້ໝາກຈອງນຳກັນເລີຍ. ຊິພາທຸກຄົນໄປເອົາເປືອກ ແລ້ວກະໃນແຍກອອກຕ່າງເນາະ. ໄປ ເຮັດຄົນດຽວມື້ນີ້ກໍຊິຫຍຸ້ງໆຍອງໆແດ່ເນາະ. ໄປໆ ທຸກຄົນໄປເບິ່ງນຳກັນ. ໂອ້ ແຊບ ແຊບບໍ່? ເກັບ. ມັນບໍ່ມີຫອຍ. ນີ້ເດັກໆນຳ ມີແຂກ VIP ນຳ. ວ່າເປັນເຂົ້າແລງຂອງເຮົາເລີຍນະ ມື້ນັ້ນເນາະ. ຍາຍວ່າແອບເຄັມໄປນິດໜຶ່ງ ແຕ່ເລິກໆແລ້ວກະພໍດີແຊບຫັ້ນລະເນາະ, ແຕ່ລະຄົນກະກິນບໍ່ຄືກັນເນາະ. ສູດນີ້ບໍ່ເຄີຍຊ້ຳ ແລ້ວກະຈຳບໍ່ໄດ້ນະທຸກຄົນເນາະ. ຖືກປາກແຕ່ວ່າບໍ່ຖືກຫຼັກອະນາໄມກະຊ່າງມັນເນາະ. ຂອບໃຈທຸກຄົນທີ່ກົດຕິດຕາມ ແລ້ວກະຄອມເມັນຖືກ ຂອບໃຈທຸກກຳລັງໃຈເລີຍນະ. ເຈີກັນໃໝ່ຄລິບໜ້າ ຂອບໃຈຫຼາຍໆ.